ເພິ່ນໜ້າຈະເອົາໄປຕຳບໍ່ ເພິ່ນເຮັດຕົວນີ້. ເພິ່ນຕຳເຂົ້ານີ້ ມັນຈະເປັນເມັດເຂົ້າແບບນີ້ເດ້ນີ້ ມາພໍເພິ່ນແຫຼະ. ເພິ່ນຈະໄປເອົາລົງເຊເດ້ ໄປຮ່ອນຄຳອັນນີ້. ແຕ່ວ່າອັນນີ້ເພິ່ນຈະຂຸດດິນເດ້ ຕາມເບິ່ງນີ້ແມ່ນໝົດນີ້. ເອົາໄປ ໂຊກໝານເດີແມ່ເຖົ້າເດີ ໄດ້ 10 ໂລຂຶ້ນໄປ. ສ້າງນະພີ່ນ້ອງນີ້ນະ ຕິບເຂົ້າພີ່ນ້ອງ. ຂຶ້ນມາແຕ່ເຊ ລົງມາແລ້ວເປັນແບບນີ້. ບາງຄົນເຂດເມືອງ. ສະບາຍດີ ຕອນນີ້ສາລີຢູ່ທີ່ຕະຫຼາດ ແວະເຂົ້າໄປຊື້ຕຳພວກຂອງກິນພີ່ນ້ອງ. ມື້ນີ້ເກັບພາບບັນຍາກາດພີ່ນ້ອງ ມື້ນີ້ບໍ່ໄດ້ມີງານພີ່ນ້ອງເດີ. ແລ້ວກະສາລີບໍ່ໄດ້ເຂົ້າໝູ່ບ້ານເຂດຊົນນະບົດ ຢູ່ໃນເມືອງເຊໂປນ ຕະຫຼາດ ຢູ່ໃຈກາງຕະຫຼາດເລີຍຕອນນີ້. ກຳລັງຊື້ຕຳບັກຫຸ່ງ. ມື້ນີ້ກໍເດີນທາງສອງຄົນນັ້ນລະ ຊື້ເຂົ້າ ຊື້ອັນນັ້ນໄປກິນ. ດຽວອວຍກ້ອງຝັ່ງນີ້ກ່ອນ. ຫຼາຍປີແລ້ວສາລີບໍ່ໄດ້ມາ ເພາະວ່າມັນເປັນເຂດໜຶ່ງທີ່ວ່າເປັນແຫຼ່ງນ້ຳທີ່ຄ່ອນຂ້າງສວຍງາມຢູ່ເດ້ພີ່ນ້ອງ ແຕ່ວ່າບໍ່ໄດ້ຄ່ອຍມານັ້ນແຫຼະຫຼັກໆເລີຍ. ບັດລົງມານະເປັນແບບນີ້ໃນທາງລົງ ຫ່າງຈາກຕົວເມືອງກິໂລກວ່າໆນີ້ແຫຼະພີ່ນ້ອງ ຈຸດນີ້ ເກືອບສອງນີ້ແຫຼະ ປະມານນີ້ແຫຼະ. ນີ້ ລົງມາແລ້ວເປັນແບບນີ້. ບາງຄົນເຂດເມືອງເຊໂປນອາດຈະຮູ້ດີຈຸດນີ້ ຕາດສະໂຄຍພີ່ນ້ອງ ຊື່ໃນຈຸດນີ້ກໍຄືຕາດສະໂຄຍ ເປັນແຫຼ່ງທ່ອງທ່ຽວອີກຈຸດໜຶ່ງ. ແດດນີ້ລາວເຊົາແລ້ວ ແດດບໍ່ໄດ້ແຮງແລ້ວຕອນນີ້ ແດດຖອຍລົງແລ້ວ ແດດອ່ອນແລ້ວ. ຫາສະຖານທີ່ກິນຕຳກ່ອນ. ຕາດສະໂຄຍ ມາເບິ່ງນ້ຳທຳມະຊາດ. ສາລີມາຢູ່ຈຸດນີ້ພີ່ນ້ອງ. ກັບມາແຕ່ບ່ອນນັ້ນ ຕາດສະໂຄຍ ແລະ ຕັດພາບຈຸດນີ້ໃນຄລິບນີ້. ດຽວສາລີຊິນອນປັກຫຼັກຢູ່ໃນໝູ່ບ້ານນີ້ພີ່ນ້ອງເດີ. ສາລີຂຶ້ນມາໃນຈຸດນັ້ນ ສາລີແວະກິນເຂົ້າໃນຈຸດນັ້ນ ແລ້ວກະຊິໄດ້ພັກເຊົາໃນໝູ່ບ້ານນີ້ ແລ້ວກະຊິໄດ້ຖ່າຍທຳຕອນເຊົ້າພີ່ນ້ອງ ຕໍ່ເປັນຄລິບທີສອງ ຫຼືວ່າຊັອດຕໍ່ໄປໃນທີສອງ. ອັນນີ້ພໍ່ເຖົ້າເພິ່ນກຳລັງສານ ອັນນີ້ຕິບເຂົ້າບໍ່ພໍ່ເຖົ້າໂຕນີ້? ໂອ້ ໃຫຍ່ເນາະ ອັນນີ້ເນາະ ເພິ່ນເລີ່ມສ້າງແລ້ວພີ່ນ້ອງນີ້ນະ ຕິບເຂົ້າພີ່ນ້ອງ. ຂຶ້ນມາແຕ່ເຊແລ້ວມາພໍ້ເພິ່ນເຮັດອັນນີ້. ພໍດີເລີ່ມຄ່ຳມືດແລ້ວນີ້ ຍັງແດດຢູ່ເດ້ ຕອນທີ່ສາລີຖ່າຍຕອນນີ້ນີ້ ຍັງມີແສງແດດຢູ່. ດຽວຊິເກັບພາບມື້ອື່ນເຊົ້າພີ່ນ້ອງ. ເພິ່ນກຳລັງສານຕິບເຂົ້າ ຫຼືວ່າທີ່ເພິ່ນໃສ່ເຂົ້າຕ່າງໆ ແລະ ເຂົ້າໜຽວ. ຖ້າວ່າຂາຍກໍເພິ່ນຈະຂາຍຢູ່ໄດ໋ນີ້ເດ້. ສ່ວນຫຼາຍເພິ່ນເຮັດໃສ່ເອງ ແລະ ຂາຍອອກນຳ. ສະບາຍດີ. ອະນຸຍາດຖອດໝວກ. ສະບາຍດີຕອນເຊົ້າເດີພີ່ນ້ອງເດີ ມື້ນີ້ ສາລີຢູ່ທີ່ໝູ່ບ້ານແຫ່ງໜຶ່ງພີ່ນ້ອງ ຢູ່ໝູ່ບ້ານແຫ່ງໜຶ່ງໃນເຂດ ຖືວ່າເຂດໜຶ່ງທີ່ຫ່າງຈາກຄວາມຈະເລີນ ແລະ ສຳລັບໝູ່ບ້ານນີ້ເປັນໝູ່ບ້ານບໍ່ມີໄຟຟ້າເດີພີ່ນ້ອງເດີ. ສາລີຊິເກັບພາບບັນຍາກາດຕອນເຊົ້າ. ສາລີຕື່ນແຕ່ເຊົ້ານີ້ເຫັນເຂົາຕຳເຂົ້າ ປຸກປັກ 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 ແຕ່ເຊົ້າໆເລີຍພີ່ນ້ອງ. ເຂົາຕຳເຂົ້າແຕ່ເຊົ້າ ບໍ່ຮູ້ວ່າເຂົາຕຳແບບວິທີດັ້ງເດີມນະ ບໍ່ຮູ້ວ່າເຂົາເລີ່ມຕັ້ງແຕ່ຕອນກີ່ໂມງ ແຕ່ວ່າຕອນນີ້ນີ້ 6 ໂມງນະ ຕອນສາລີຖ່າຍນີ້. ຊິໃຫ້ເບິ່ງນີ້ ນີ້ເດ້ ເວລາຕອນນີ້ 6 ໂມງ 6 ນາທີ. ນີ້ທີ່ບ່ອນເຂົາຕຳຢູ່ນີ້ ເຂົາເລີກຕຳແລ້ວເດ້ນີ້ ຕຳຕັ້ງແຕ່ຄ່ຳໆພຸ້ນນີ້. ຕຳຢູ່ນີ້ລະນີ້. ເພິ່ນຕຳແລ້ວແລ້ວ. ບັນຍາກາດຕອນເຊົ້າທຸກຄົນ ອີກໜຶ່ງບັນຍາກາດສວຍງາມ. ໝູ່ບ້ານນີ້ເປັນໝູ່ບ້ານໜຶ່ງທີ່ວ່າບໍ່ໄດ້ກວ້າງເລີຍ ປະມານ 14-15 ຫຼັງຄາເຮືອນກວ່າໆນີ້ແຫຼະ. ບ້ານບໍ່ໄດ້ໃຫຍ່ບໍ່ໄດ້ກວ້າງ ປະມານ 10 ກວ່າຫຼັງຄາເຮືອນ. ເກັບພາບພີ່ນ້ອງ ເກັບພາບຫຼາຍໆຢ່າງໄປນຳ. ອີກໜຶ່ງເລື່ອງລາວພີ່ນ້ອງເດີ ບ້ານນີ້ເປັນບ້ານໜຶ່ງທີ່ບໍ່ມີໄຟເດີພີ່ນ້ອງ ຢ້ຳຕະຫຼອດເລີຍ. ພາມາເບິ່ງເຄື່ອງປັ່ນໄຟໃນໝູ່ບ້ານນີ້ ມັນຈະມີບາງເຮືອນນະ ບາງເຮືອນກໍບໍ່ມີ. ເຂົາຊື້ມາແຕ່ເມືອງ ເປັນເຄື່ອງ ເປັນປະມານ ເຂົ້າມາໝູ່ບ້ານນີ້ກໍຈະ ນີ້ເຂົາປູກຜັກນະ ເຂົາປູກແບບນີ້ເດ້. ອັນນີ້ເຂົາປາງບົ້ມ ເຂົາປູກກັນແບບນີ້ ລູກປືນບົ້ມ ບົ້ມມະກອນ. ເພິ່ນມາເຮັດມາດັດແປງເພື່ອເຮັດບ່ອນປູກຜັກ. ສາມາດພົບເຈີໃນບາງໝູ່ບ້ານທີ່ມີລູກບົ້ມຕົກຫຼາຍໆ ເມື່ອສະໄໝກ່ອນ. ບາງໝູ່ບ້ານນະບໍ່ມີ. ສັງເກດນີ້ ຄວາມເປັນດັ້ງເດີມ. ໂຕນີ້ເລົ້າເຂົ້າ ເຂົາຕັ້ງກັນຖືວ່າສວຍງາມເລີຍ ເສົາກົມ ຈະມີລອຍຄວັນລອຍອັນນັ້ນເພິ່ນຖາກ. ເສົາກົມນີ້ຫາເຫັນໄດ້ຍາກເດ້ທຸກຄົນ ຈະມີລອຍເຂົາຖາກຂຶ້ນມາແບບນີ້. ເກັບເຂົ້າ ສະຖານທີ່ເກັບເຂົ້າ ເປັນອີກໜຶ່ງເລື່ອງລາວທີ່ພົບເຈີໃນໝູ່ບ້ານນີ້. ດັງໄຟ ຜິງໄຟ ບັນຍາກາດຕອນເຊົ້າ ກໍພົບເຈີໃນເຂດນີ້ລະນີ້ ເຢັນ ງຽບເປັນພິເສດ. ອາກາດໜາວເດ້ພີ່ນ້ອງ ຕອນເຊົ້າ 6 ໂມງນີ້ ທ້ອງຝຸ່ນກໍນັ່ງຜິງໄຟຢູ່ທາງນັ້ນ. ຊ່ວງເຊົ້າໆນີ້ ຄົນຫຼາຍເດ້ ບ້ານນ້ອຍໆນະພີ່ນ້ອງ ຫຼາຍເທົ່າທີ່ນະ ເພາະວ່າບ້ານບໍ່ໄດ້ໃຫຍ່ ຄັນບ້ານໃຫຍ່ຈະກວ້າງ ກວ້າງນະ ຄົນຫຼາຍ ຄົນບໍ່ຫຼາຍ ນີ້ແຫຼະ. ຮຽບຮ້ອຍ. ເຮີ້ຍ ເອົາກັບບໍ່? ນັ່ງຜິງໄຟ ອາກາດໜາວ. ໂຕນີ້ບ່ອນເຂົາຈັບປາ ຊ້ອນປາໂຕນີ້. ຕອນເຊົ້ານີ້ ບາງມື້ເຂົາໄປຫາປາ ບາງຄົນ ບາງມື້ເຂົາບໍ່ໄດ້ອັນນັ້ນນີ້. ມາເບິ່ງອີກຈຸດໜຶ່ງ ນີ້ເຄື່ອງປັ່ນໄຟ ເຄື່ອງປັ່ນໄຟນີ້ ຖ້າວ່າເປັນບ້ານໜຶ່ງທີ່ມີໄຟແລ້ວ ເພິ່ນກໍບໍ່ໄດ້ໃຊ້ແລ້ວໂຕນີ້. ນີ້ເດ້ ເຄື່ອງປັ່ນໄຟພີ່ນ້ອງນີ້ ເຂົາໃຊ້ງານກໍຕ້ອງເອົາເຄື່ອງອີຕອກອີເຕັນມາໃສ່ສາຍພານ ມາແກ່ມາໝູນໃນຈຸດນີ້ເດ້ ກ່ອນຊິເກີດກະແສໄຟຟ້າ ບໍ່ແມ່ນງ່າຍເດ້ທຸກຄົນ. ແລ້ວກໍມີແຜ່ນໂຊລາເຊວນີ້ເດ້ ແມ່ນໝົດເດ້ນີ້ ເພິ່ນເກັບໄວ້. ອັນນີ້ເລົ້າເຂົ້າ ສະຖານທີ່ເກັບເຂົ້າຂອງເພິ່ນອີກຫຼັງໜຶ່ງ. ຫຼັງນີ້ຖືວ່າສວຍງາມ ເສົາຫຼ່ຽມ. ແລ້ວກໍເຮືອນຝັ່ງນີ້ ນີ້ເດ້ ແຜ່ນໂຊລາເຊວນ້ອຍໆນີ້. ແຜ່ນໂຊລາເຊວນ້ອຍໆນີ້ ອັນນີ້ກໍຊາດໄຟຄືກັນ ສາມາດກຳເນີດກະແສໄຟຟ້າໄດ້ ຕົວນີ້ກໍ ດຽວເກັບພາບຕໍ່ເນື່ອງພີ່ນ້ອງ. ເຂດນີ້ຍັງອະນຸລັກ ແລະ ຮັກສາຄວາມເປັນດັ້ງເດີມນີ້ຄ່ອນຂ້າງຫຼາຍ ຫຼາຍຢ່າງແປກຕາສະດຸດຕາແປກໃຈພີ່ນ້ອງ ກໍຄືນີ້ລະ ມາຢູ່ຈຸດນີ້ເຫັນບໍ່ນີ້? ອັນນີ້ເຮືອນຄົວເດ້ ເຮືອນຄົວ ຫຼືວ່າເຮືອນໄຟ ແລ້ວກໍເຮືອນໃຫຍ່ນີ້ຢູ່ຝັ່ງນີ້. ທຸກຄົນ ບັນຍາກາດຕອນເຊົ້ານີ້ ເຮືອນເພິ່ນຍັງມຸງຫຍ້າ ເຮືອນໄຟເພິ່ນນີ້ ມຸງຫຍ້າແບບດັ້ງເດີມເລີຍລະນີ້. ແຕ່ວ່າໃນຕາລາງນີ້ຈະຟືນໄຟເດ້ນີ້ ເພິ່ນກຽມກັນນີ້. ແຕ່ວ່າລະດູການທີ່ໃຊ້ງານ ເພິ່ນຈະເອົາໄປໃຊ້ງານເຄື່ອງພວກນີ້ ຟືນໄຟ ອີກໜຶ່ງບັນຍາກາດ ຟືນໄຟກຽມ ແລ້ວກໍເຮືອນຄົວເຮືອນໄຟ ນີ້ແຫຼະວິຖີຊີວິດພີ່ນ້ອງ ມີຄວາມແຕກຕ່າງປະປົນ. ການບັນຍາຍອາດຈະບໍ່ຖືກຈຸດບໍ່ຖືກບ່ອນ ແຕ່ວ່າຄວາມເປັນດັ້ງເດີມນີ້ ນີ້ລະໃນໝູ່ບ້ານ. ສັງເກດໃນເສດອາລູມິນຽມນີ້ ແມ່ນໝົດເດ້ນີ້ ລູກບົມເກົ່າເມື່ອກ່ອນນະ ເພິ່ນຮັກສາໄວ້ໃຊ້ງານ. ບ່ອນຕັ້ງເຂົ້າ ຕຳເຂົ້າ ເຮືອນຫຼັງນີ້ກໍມີນີ້ອັນໜຶ່ງ ບ່ອນເພິ່ນຕຳເຂົ້າ ເຂົາຈະຢຽບເອົາປຸກ ປຸກ ປຸກ ບາງມື້ພົບກໍເຈີຢູ່ນີ້ ເຂົາເອົານ້ຳນີ້ ເຮືອນເພິ່ນນີ້ກໍເອົານ້ຳມາແຕ່ນ້ຳບາດານ. ໝູ່ບ້ານນີ້ມີນ້ຳບາດານຢູ່ບ່ອນໜຶ່ງ. ດຽວເຂົ້າໄປໃນໝູ່ ເຖົ້າເພິ່ນນັ່ງຜິງໄຟກ່ອນນີ້ ຊິອົບຮົມພາສານີ້. ຕໍ່ກັບ ມາຊິ ຕໍ່ກັບ ມາທີ່ເບິ່ງກັນໄນລະຕະນະ ຕໍ່ກັບມັນ ມາທີ່ ມັນຕ້ອງຕໍ່ກັບ ນີ້ ອັນນີ້ເພິ່ນຈະໄປເອົານ້ຳໄດ໋ນີ້ ຈະໄປຕັກນ້ຳຄືກັນນີ້. ນັ່ງຜິງໄຟ ອາກາດໜາວເນາະພໍ່ເຖົ້າເນາະ. ໜາວບໍ່? ໜາວ ໜາວ. ເອົ້າ ເຖົ້ານີ້ກັບໂຄມໄປຫຍັງໆນີ້ ປາບໍ່? ປາຂຶ້ນເມື່ອຄືນນີ້ພີ່ນ້ອງ ປາຂຶ້ນເມື່ອຄືນນີ້ ແຕ່ວ່າ ໄມ້ກຣອດອອກລຸກໆ ຢະໆ ໄມ້ຫໍ ກິນເດ້ ແມ່ນເກະ ເອົາໄປກ່ອນບັດນີ້. ເກັບພາບອັນນີ້ ມາເບິ່ງຝັ່ງເຊນຳ ມີຄວາມງຽບເປັນພິເສດ ມີຄວາມງຽບເປັນພິເສດ. ຕົວນີ້ເລົາເຂົ້າແລ້ວ ບ່ອນຈັບປາ ສັງເກດນີ້ ບ່ອນເພິ່ນຈັບປານີ້ ເພິ່ນເຮັດເພິ່ນສານນີ້ ທຸກຄົນເອີຍ ບ່ອນຈັບປາຂອງເພິ່ນ. ທີ່ນີ້ກໍເປັນບ່ອນເກັບເຂົ້າອີກຫຼັງໜຶ່ງ. ນີ້ ພາມາເບິ່ງເຄື່ອງປັ່ນໄຟອີກຈຸດໜຶ່ງນີ້ເດ້ ເຄື່ອງປັ່ນໄຟ. ແມ່ນເດ້ນີ້ ແຕ່ວ່າຈຸດນີ້ອາດຈະມືດ ສະຫຼີເຂົ້າໄປນີ້ ເຄື່ອງປັ່ນໄຟ. ຖ້າວ່າມີການສີເຂົ້ານະ ກໍຈະເອົາເຄື່ອງອີເຕົ້າອີແຕນມາຕິດຈັກແລ້ວມາສີ. ຕອນນັ້ນເຄື່ອງປັ່ນເຂົ້າ ຕົວນີ້ເຄື່ອງບົດເຂົ້າ ໂຮງສີນ້ອຍໆ. ສວຍງາມຍາມເຊົ້າ ເກັບພາບວິຖີຊີວິດພີ່ນ້ອງ ຍັງຫຼົງເຫຼືອໃຫ້ເຫັນ ຄວາມເປັນດັ້ງເດີມທຳມະຊາດ. ນ້ຳບາດານໃນຢູ່ຈຸດນີ້ລະພີ່ນ້ອງ ນ້ຳບາດານນີ້ ບາງມື້ເພິ່ນກະຖືວ່າເພິ່ນໃຊ້ແລ້ວເພິ່ນອາບ ຫຼາຍຢ່າງເດ້. ແຕ່ວ່າທາງເຊຝັ່ງພຸ້ນ ດຽວຊິພາໄປເບິ່ງ. ອັນນີ້ຄືນ້ຳບາດານໃນໝູ່ບ້ານ ເຂົາເອົາມາແຕ່ພີ້ແລ້ວ ເຂົາເອົາໄປກິນນ້ຳກິນສ່ວນລວມຂອງໝູ່ບ້ານ. ກໍຄືຄົນໃນໝູ່ບ້ານ ໝົດໝູ່ບ້ານນີ້ຈະໃຊ້ ແລະ ກິນນ້ຳໃນຈຸດນີ້. ບາງຄົນກໍຈະກິນດິບ ບາງຄົນກໍຈະກິນຕົ້ມ. ສ່ວນຫຼາຍສາລີເຫັນມານີ້ ກິນດິບ ເພາະວ່າສາລີນີ້ ເປັນຫຍັງຈຶ່ງຖ່າຍແຕ່ເຊົ້າ? ສາລີປັກຫຼັກຢູ່ໃນໝູ່ບ້ານນີ້ເດ້ພີ່ນ້ອງເນາະ. ດຽວຊິອວຍກ້ອງຝັ່ງສາລີ. ສາລີປັກຫຼັກໃນໝູ່ບ້ານນີ້ ກໍຄືສາລີມາຕັ້ງແຕ່ມື້ວານນີ້ ໜຶ່ງຄືນ ແລະ 2 ວັນແລ້ວ ສາລີຢູ່ນີ້ ກໍຄືເກາະຕິດວິຖີຊີວິດ ແລະ ເກັບພາບ ຕ້ອງໃຊ້ເວລາ ແລະ ນອນພັກອາໄສໃນໝູ່ບ້ານແຫ່ງນີ້ ເພື່ອຊິໄດ້ເກັບພາບຕອນເຊົ້າໃນແບບນີ້ ພີ່ນ້ອງເນາະ. ນີ້ ອັນນີ້ອີກຫຼັງໜຶ່ງເລົ້າເຂົ້ານີ້ ອັນນີ້ເສົາກົມໃຫຍ່ເລີຍນະ ເສົານີ້ເດ້ ເປັນເສົາກົມແບບໃຫຍ່ໆເລີຍນີ້ ສັງເກດນີ້ ມັນຈະມີລອຍຟ້າລອຍຄວັນນະ ເພິ່ນຖາກເດ້ ບໍ່ແມ່ນເຄື່ອງຈັກເຄື່ອງອັນນັ້ນເດ້ ພີ່ນ້ອງເດີ. ມັນບົ່ງບອກໄດ້ວ່າຄວາມເປັນດັ້ງເດີມ ແລະ ຫຼາຍປີມາກ່ອນ ທີ່ເພິ່ນສ້າງໃນລັກສະນະແບບລອຍຟ້າລອຍມີດລອຍຄວັນແບບນີ້. ສັງເກດນີ້ ໃນພາບນີ້ ພີ່ນ້ອງ ນີ້ ມັນຈະມີລອຍແບບນີ້. ນີ້ເປັນທາງຂຶ້ນນັ້ນນີ້ ທາງເພິ່ນຂຶ້ນໄປ. ຄຳວ່າເລົ້າເຂົ້ານີ້ກໍຄືສະຖານທີ່ທີ່ເພິ່ນເກັບເຂົ້າໄວ້ ເຂົ້າເປືອກຈາກໄຮ່ຈາກສວນ ອອກມາຈາກຂັ້ນຕອນສີຕ່າງໆ ເພິ່ນມາໄວ້ມາໃສ່ໃນຈຸດນີ້ລະ. ທາງນີ້ກໍປີ້ງໄຟອີກຈຸດໜຶ່ງ. ບໍ່ຮູ້ເພິ່ນເຮັດຫຍັງ ອັນນີ້ເຮັດບ່ອນ ເພິ່ນເຮັດບ່ອນຈັບປາເລີຍ. ເພິ່ນເຮັດບ່ອນຈັບປາເດ້ ເພາະວ່າເຂດນີ້ມີເຊແລ້ວປາຂຶ້ນຢູ່ເດ້ນີ້ ເພິ່ນດັດໄມ້ອັນນີ້. ເອົາ ເພິ່ນເອົາໄມ້ນີ້ຄ້າງໆ. ນີ້ຕິ ໄມ້ຝາຍເພິ່ນ. ດຽວພາໄປເບິ່ງທາງເຊນຳ. ອັນນີ້ເຄື່ອງປັ່ນໄຟອີກເຄື່ອງໜຶ່ງພີ່ນ້ອງ ນີ້ ເຄື່ອງປັ່ນໄຟອີກເຄື່ອງໜຶ່ງ. ກໍຄືຖ້າວ່າມີການອັນປັ່ນກະແສໄຟກໍຕ້ອງຕິດຈັກເຄື່ອງໂຕນີ້ເດ້ ຈັກອັນນີ້ ອັນນີ້ອີກເຄື່ອງໜຶ່ງນີ້ ໂຕນີ້ກຳນົດກະແສໄຟຟ້າໂຕນີ້. ແລ້ວໂຕນີ້ສີເຂົ້າ ໂຕນີ້ສີເຂົ້າ ໂຕນີ້ສີເຂົ້າ. ກະພົບເຈີ ແລະ ເຫັນບາງໝູ່ບ້ານເຄື່ອງແບບນີ້ ຫຼັກໆກະເປັນບ້ານທີ່ບໍ່ມີໄຟ ແລ້ວເພິ່ນຈະໃຊ້ເຄື່ອງລັກສະນະແບບນີ້ ທຸກຄົນເນາະ. ບ້ານນີ້ບອກໄດ້ເລີຍວ່າສວຍງາມ. ຝັ່ງນີ້ມີຕົ້ນພ້າວຕົ້ນມ່ວງ ຄວາມເປັນດັ້ງເດີມນີ້ຄ່ອນຂ້າງຫຼາຍຢ່າງນະພີ່ນ້ອງນະ. ຄືໃນພາບຕອນນີ້ແຫຼະນີ້ ມີແຕ່ຕົ້ນພ້າວ ເຄື່ອງປູກ ຕົ້ນໝາກມ່ວງ ໝາກລຳໄຍ ນີ້ ບ້ານທີ່ຢູ່ມານານຫຼາຍປີແລ້ວ ເພື່ອຊິເຫັນພາບນີ້. ເຄື່ອງປູກລັກສະນະແບບນີ້ນີ້ບໍ່ແມ່ນງ່າຍເດ້ພີ່ນ້ອງ ເພື່ອຊິໃຫຍ່ ແລະ ເຕີບໂຕໃຫ້ເຫັນ ນີ້. ນັ່ງປີ້ງໄຟ ເອົາ ໂຕນີ້ ນີ້ໆໆ ເພິ່ນຈະດັດໄມ້ໂຕນີ້ເພື່ອເອົາໄປ ນີ້ເດ້ ເອົາໄປເຮັດໂຕຊ້ອນປາ ປາຂຶ້ນ. ເອົາ ບໍ່ ບັງແປະລະມົງຍຳເນາະ ມົງ ຄັນຕາຂີ້ເຈ ເອົາ ໄປກ່ອນບາດນີ້ ເພິ່ນເຮັດບ່ອນຊ້ອນປາທຸກຄົນ ບ່ອນຊ້ອນປາ. ພາມາເບິ່ງຖັງນ້ຳບາດານນີ້ ທີ່ເຂົາເອົານ້ຳໃນຕອນເຊົ້ານີ້ ສັງເກດນີ້ພີ່ນ້ອງ. ອັນນີ້ພວກຕົ້ນມະຂາມໝົດເດ້ນີ້ນະ ຕົ້ນມະຂາມ ຕົ້ນໝາກພ້າວນີ້ ສັງເກດຕົ້ນໃຫຍ່ເລີຍ ຕົ້ນມະຂາມບັກໃຫຍ່ເລີຍ ສອງຕົ້ນນະ ສາມຕົ້ນພຸ້ນ. ອັນນີ້ເຂົາເອົານ້ຳແລ້ວນີ້ ເຫັນບໍ່ ໃນຕອນເຊົ້ານີ້ ມີທັງຜູ້ສາວພ້ອມໄດ້ມາເອົາພຸ້ນ. ມື້ໜ້າກໍຈະມີງານແຕ່ງນະພີ່ນ້ອງ ເດືອນ 4 ໝູ່ເພື່ອນສາລີວ່າມີງານແຕ່ງຢູ່ໃນໝູ່ບ້ານນີ້ແຫຼະ ໜ້າຈະເປັນເອື້ອຍຜູ້ຍ່າງນັ້ນແຫຼະ ຜູ້ສາວໄດ໋ ຜູ້ຍ່າງນະ ຜູ້ນີ້ກໍເອື້ອຍຄົນໜຶ່ງອີກໃນໝູ່ບ້ານນີ້. ວິທີເອົານ້ຳໄປໃສ່ໃນເຮືອນໃນບ້ານກໍຄືຕ້ອງຜ່ານຂັ້ນຕອນສູບ ນີ້ເມືອແລ້ວ. ແບບນັ້ນເດີພີ່ນ້ອງ ອີກໜຶ່ງກິດຈະກຳທີ່ສາມາດພົບເຈີໃນຊ່ວງເວລານີ້ ໃນຈຸດນີ້. ນ້ອງເພິ່ນກໍໄປແລ້ວ ເພິ່ນໄປ. ໂຕນີ້ບ່ອນກະຕ່າຂອງເພິ່ນນະ ມີຄຸ ມີນີ້ເດ້ ອຸປະກອນນີ້ເດ້ ໄປອາບ ໄປລ້າງໜ້າລ້າງຕາຢູ່ນີ້ໄດ້ ເປັນນ້ຳບາດານ. ຕອນນີ້ມີເຖົ້າຄົນໜຶ່ງມາເອົານ້ຳ. ຈຸດນີ້ກໍເຄື່ອງຕຳເຂົ້າ ຫຼືວ່າອັນທີ່ເຂົາຕຳເຂົ້າອີກຈຸດໜຶ່ງ. ສັງເກດວ່າຈະມີຮອຍເພິ່ນຕຳ ບາງເຊົ້າບາງມື້ນະ ເພິ່ນກໍເຮັດຂຶ້ນມາ ຫຼືວ່າຕຳ ແຕ່ວ່າບາງມື້ເພິ່ນກໍບໍ່ໄດ້ໃຊ້ງານໂຕນີ້. ເພິ່ນຈະຢຽບທາງນີ້ເລີຍ ສັງເກດນີ້ ມັນຈະມີຮອຍຂີດຂູດໝົດນີ້ ມີຮອຍແປ້ນເຂົ້າມາໃຊ້ງານ. ເຂົາຈະເອົາເຫຼັກໂຕນີ້ມາຄ້ຳມາດຶງໄວ້. ບາງມື້ນະເຫັນ ບາງມື້ເຂົາບໍ່ໄດ້ໃຊ້ ເຂົາບໍ່ໄດ້ພົບເຈີ. ຄົກ ເພິ່ນປ່ຽນກໍໄດ້ນີ້ ໂຕນີ້ຊອດແລ້ວເພິ່ນປ່ຽນ. ສວຍງາມພີ່ນ້ອງ ບ້ານນີ້ ບ້ານເກົ່າແກ່ດັ້ງເດີມ ວິຖີຊີວິດທີ່ຍັງຫຼົງເຫຼືອໃຫ້ເຫັນ ແລະ ຄວາມແຕກຕ່າງກັນໄປຈາກຈຸດອື່ນໆ ຫຼືວ່າແຕກຕ່າງກັນໄປບາງໝູ່ບ້ານ. ບ້ານນີ້ກໍເປັນອີກໜຶ່ງບ້ານທີ່ມີຄວາມເປັນດັ້ງເດີມ ແລະ ສວຍງາມເປັນທຳມະຊາດ. ນີ້ ເຮືອນຫຼັງນີ້ກໍຖືວ່າຊົງແບບດັ້ງເດີມເລີຍພີ່ນ້ອງເອີຍ. ນີ້ກະພຸຍຖັງນ້ຳມັນເມື່ອກ່ອນ ເມື່ອຫຼາຍປີກ່ອນກໍຈະມີຖັງນ້ຳມັນແບບນີ້ແຫຼະນີ້. ເມື່ອສະໄໝສົງຄາມ ຖັງນ້ຳມັນແບບນີ້ແຫຼະ ຫຼາຍຖັງນະ ສັງເກດນະ. ອັນນີ້ຖັງໜຶ່ງ ເພິ່ນເກັບໄວ້ໃຫ້ໄວ້ໃຊ້ນະ ຕາມເບິ່ງ ໄວ້ໃຊ້ໄວ້ອັນນັ້ນ. ຄວາມເປັນດັ້ງເດີມໃນໝູ່ບ້ານຍັງຮັກສາຫຼົງເຫຼືອໃຫ້ເຫັນພີ່ນ້ອງ. ເກັບພາບໃນໝູ່ບ້ານນະ ກ່ອນຊິລົງໄປທີ່ເຊເດີພີ່ນ້ອງເດີ. ສາລີເກັບພາບທາງຊາຍເຊ ເກັບພາບບັນຍາກາດ. ບ້ານນີ້ ເຂດນີ້ເຂົາ ອາຊີບນີ້ເຂົາ ການທຳມາຫາກິນ ອາຫານຕ່າງໆ ສ່ວນຫຼາຍເຂົາລົງໄປທີ່ເຊເດີພີ່ນ້ອງເດີ. ເຊເປັນແຫຼ່ງອາຫານປ່າ. ອັນນີ້ບ່ອນປູກຜັກອີກຈຸດໜຶ່ງ ເຫັນບໍ່ນີ້? ເຫຼັກອັນນີ້ບໍ່ແມ່ນເຫຼັກທີ່ວ່າເພິ່ນຊື້ມາແຕ່ເມືອງເດ້ ເພິ່ນເກັບເອົາ ກໍຄືບົ່ງບອກໄດ້ເລີຍວ່າເຂດນີ້ມັນຈະມີອັນເສດເຫຼັກພວກນີ້ຄ່ອນຂ້າງຫຼາຍ. ປົກກະຕິນະ ເຂົາຈະເອົາໄປຂາຍ ແຕ່ວ່າອັນນີ້ເຂົາຍັງເກັບ ແລະ ຮັກສາໄວ້ ກໍຄືນີ້ແຫຼະ ໃນພາບພີ່ນ້ອງ ບົ່ງບອກແລ້ວວ່າເຫຼັກແບບນີ້ຫຼາຍ. ກະບາງຄົນກໍຈະຂາຍອອກໃຫ້ຫວຽດ ສ່ວນຫຼາຍຫວຽດເຂົ້າມາຊື້ພວກເສດເຫຼັກຕ່າງໆ ແລະ ບາງເຮືອນເພິ່ນຍັງຮັກສາ ແລະ ໄວ້ປູກໄວ້ໃຊ້ງານໃນແບບນີ້. ກະບົ່ງບອກໄດ້ວ່າຄວາມເປັນດັ້ງເດີມ ແລະ ທຳມະຊາດຍັງລົງໃຫ້ເຫັນຄວາມແຕກຕ່າງ. ລູກບົມໃຫຍ່ ບໍ່ແມ່ນງ່າຍໆເດ້ ເສດເຫຼັກແບບນັ້ນ. ອັນນີ້ຝັ່ງນີ້ນີ້ ຄັນໄດນີ້ກໍເປັນອາລູມິນຽມຄືກັນນີ້. ສັງເກດນະ ເພິ່ນເອົາຂຶ້ນຕົ້ນອັນນີ້ ຕົ້ນໝາກມີນີ້ ອາລູມິນຽມເດ້ໂຕນີ້ເດ້. ບໍ່ໄດ້ແມ່ນອັນນັ້ນເດ້ ອາລູມິນຽມ ເພິ່ນມາເຮັດມາໃສ່ດັດແປງນີ້ ເຮັດບ່ອນຂຶ້ນຕົ້ນໄມ້ນີ້ ບໍ່ແມ່ນງ່າຍເດ້ທຸກຄົນນະ. ເປັນເສດອາລູມິນຽມ. ເລີ່ມແຈ້ງແລ້ວຝັ່ງນີ້. ຕອນທີ່ລີຖ່າຍມາຕົ້ນໆ ຍັງມືດໆຢູ່ຕອນເຊົ້າ, ອັນນີ້ເລີ່ມແຈ້ງແລ້ວ. ກຸ່ມເຖົ້າໆເພິ່ນກໍນັ່ງຢູ່ໃນຈຸດນີ້. ອາກາດເຢັນໃນຕອນເຊົ້າ ເຂົາກໍນັ່ງຜິງໄຟນະ ຜູ້ເຖົ້າເພິ່ນ. ຄັນບໍ່ປີ້ງກໍໜາວເນາະພໍ່ເຖົ້າເນາະ. ຄັນໂຕແຮງອຸຍຊະແງດເຮົາ ຊ້ຳ ຊ້ຳຍາຊະແງດເຕ້. ເກລາະໄປເຈີ ໂຈະເກ ໂຈະເກ ເຂົ້ານະ ມັນຈະເປັນເມັດເຂົ້າແບບນີ້ເດ້ນີ້ ມາພໍເພິ່ນແຫຼະ ແຕ່ວ່າເພິ່ນໄປທາງອື່ນແລ້ວນີ້ເດ້ນີ້ ມັນຈະເປັນເມັດເຂົ້າແບບນີ້ເລີຍ. ໂຕນີ້ຖ້າວ່າອັນນັ້ນລະເພິ່ນກໍປ່ຽນເດ້ ໂຕນີ້ ປ່ຽນແລ້ວກໍມາຕຳອີກເທື່ອໜຶ່ງ ເພາະວ່າມັນລຸຍຄືກັນໂຕນີ້ກະ. ຕອນເຊົ້ານີ້ພີ່ນ້ອງ ນີ້ພາໄປເບິ່ງທາງເຊກ່ອນເດີພີ່ນ້ອງເດີ ໄປເບິ່ງທາງເຊກ່ອນ. ເຊນະຢູ່ທາງພຸ້ນເດີ ເຊນະ ເຊ ຫຼືວ່າແມ່ນ້ຳ. ດຽວພາໄປເບິ່ງທາງນັ້ນກ່ອນ. ອັນນີ້ຝັ່ງເຊເດີພີ່ນ້ອງເດີ ຕອນເຊົ້ານີ້ແຫຼະ ບັນຍາກາດຝັ່ງເຊ. ຢູ່ລຸ່ມນະກໍຈະມີເຮືອໄດ໋ນະ ເຮືອສາມລຳ. ບໍ່ຮູ້ວ່າໃນວິດີໂອຈະເຫັນຊັດເຈນຫຼືບໍ່ນະ ມັນຈະມີເຮືອ. ພື້ນທີ່ທຳມາຫາກິນຫຼັກໆເລີຍເພິ່ນຫາປາໄດ໋. ພື້ນທີ່ແບບນີ້ເພິ່ນໃຊ້ງານກໍຄືນ້ຳອາບ ເພິ່ນມາອາບໃນຈຸດນີ້ນະ ຊ່ວງຄ່ຳ. ຜູ້ສາວໝູ່ບ້ານນີ້ກໍມີຢູ່ ແຕ່ວ່າເພິ່ນອາບຕອນເຊົ້າໆພຸ້ນແຫຼະພີ່ນ້ອງ. ເອົາ ເກັບພາບຕໍ່ເນື່ອງຈຸດອື່ນ ເຂົ້າມາເອົານຳໄດ້ນີ້ນະ. ສາລີຢູ່ ກັບມາອີກຄັ້ງໜຶ່ງຈຸດນີ້ ນ້ອງກຸ່ມຜູ້ສາວພ້ອມຫຼາຍຄົນ. ເອົາ ບາດນີ້ຂຶ້ນມາແຕ່ເຊແລ້ວ ເກັບພາບອີກເທື່ອໜຶ່ງໃນຈຸດນ້ຳບາດານນີ້ແຫຼະ. ອີກຈຸດໜຶ່ງເພິ່ນ ເຂົາເຮັດຊິນໄດ້ນີ້ເດ້ ເຂົາເລີ່ມຂັ້ນຕອນສ້າງແລ້ວຕອນນີ້ ຕຳບິດເລີຍຕອນເຊົ້າມາພໍ. ເລີ່ມຂັ້ນຕອນສ້າງຜ້າໄໝ ມັນຈະມີລວດລາຍຕອນປະສົມ ຂັ້ນຕອນທຳອິດໄດ້ເຮັດ ມາພໍເພິ່ນໃນຈຸດນີ້. ເອົາ ທຸກຄົນເອົາ ເກັບພາບຕໍ່ເນື່ອງນີ້ ຕົວນີ້ກໍໝຸ່ນຢູ່ນີ້. ກັບໄປກັບມາຈົນແລ້ວ ຈັ່ງຈະໄປປະກອບສ່ວນອີກຈຸດໜຶ່ງ ຂັ້ນຕອນຕໍ່ໄປ. ສັງເກດທຸກຄົນ ເພິ່ນເຮັດແນວນີ້ເລີຍເດ້ນີ້ ມັນເປັນເຫຼັກໄວ້ໃສ່ໄວ້ກິນໄດ້. ມາເບິ່ງທາງນີ້ ອັນນີ້ພໍ່ເຖົ້າເພິ່ນຕິບເຂົ້າເດີ ເພິ່ນສານນະທຸກຄົນ ອັນນີ້ນີ້ ເຂົ້າສານຕົວນີ້. ອັນນີ້ບ່ອນໃສ່ເຂົ້າໜຽວ ໃສ່ເຂົ້າ ເຂົາຈະເອີ້ນວ່າຕິບເຂົ້າ ເພິ່ນສານນີ້. ນີ້ເດ້ ເຈົ້າຂອງເພິ່ນມາແລ້ວ ເພື່ອຊິໄດ້ແລ້ວນີ້ບໍ່ແມ່ນງ່າຍເດ້ນີ້ເດ້. ເພິ່ນຖືກໂຄມນີ້ ຍາມນັ້ນຈະເຮັດແຕ່ເຊົ້າໄດ້ຕາມເບິ່ງ. ບັນຍາກາດໃນໝູ່ບ້ານພີ່ນ້ອງ ສວຍງາມເດ້ ສວຍງາມເປັນທຳມະຊາດເລີຍຈຸດນີ້. ບ້ານອັນນີ້ບ້ານໃກ້ໆກັນເດ້ ສາລີຖ່າຍນີ້ ມີເສົາໄຟບ້ານນີ້. ບ້ານທີ່ສາລີຖ່າຍເມື່ອຕົ້ນໆນະ ບໍ່ແມ່ນບ້ານນີ້ ເພາະວ່າມັນຫ່າງກັນບໍ່ຫຼາຍ ແລ້ວສາລີມາເກັບພາບຢູ່ນີ້ອີກພີ່ນ້ອງ. ເຫັນບ້ານນີ້ມັນມີເສົາໄຟຢູ່ ມີສາຍໄຟ. ອາຍຸ 12 ປີ 13 ປີ 14 ປີ. ຕົວນີ້ເຮືອອາລູມິນຽມລຳບັກໃຫຍ່ເລີຍ ເພິ່ນຂຶ້ນມາໄວ້ ເອົາມາວາງໄວ້ໃນຈຸດນີ້ ໜ້າຈະບໍ່ໄດ້ໃຊ້ງານຕົວນີ້. ລຳນີ້ຍັງສະພາບງາມໃນຕາມເບິ່ງ. ຕົວນີ້ບ່ອນເພິ່ນຂັງໝູນະທຸກຄົນ ເພິ່ນຂັງລູກໝູນ້ອຍນີ້ ສັງເກດເພິ່ນເຮັດເປັນຄອກແບບນີ້ເລີຍນະ ໝູສອງໂຕນະ ເພິ່ນລ້ຽງໄວ້ໄດ້ອັນນີ້ເດ້. ສວຍງາມຢູ່ພີ່ນ້ອງ ເປັນເອກະລັກເລີຍ ຄວາມເປັນວິຖີຂອງຊາວບ້ານ. ເພິ່ນສັງເກດນີ້ ເພິ່ນປູກຜັກນີ້ ສວຍງາມເດ້ ປູກໄວ້ໃຊ້ໄວ້ກິນເອງເດ້ນີ້ເດ້. ແມ່ນໝົດນີ້ ໝູກໍຫຼາຍໆບາດນີ້. ເອົ້າ ອັນນີ້ນີ້ເຂົ້າເດ້ ເພິ່ນໜ້າຈະເອົາໄປຕຳບໍ່ ເພິ່ນເຮັດຕົວນີ້. ທຸກຄົນ ເອົາ ເພິ່ນຈະຜັດ ເຂົາເຈົ້າເອົາໄປສີຕ່າງໆ ໃນຕາມເບິ່ງນີ້. ເອົາ ໄປກ່ອນ ໄປກ່ອນ. ຜ່ານມາທາງນີ້ ນີ້ເກັບພາບຕໍ່ເນື່ອງ ເກັບພາບຫຼາຍໆຊັອດ ຫຼາຍໆສ່ວນເດີພີ່ນ້ອງເດີ ສິ່ງທີ່ພົບເຈີໃນໝູ່ບ້ານ. ບາງຊັອດກໍຈະມີກິດຈະກຳສວຍງາມ ບາງຊັອດກໍຖ່າຍປະສົມປະສານເນື້ອຫາໃນວິດີໂອພີ່ນ້ອງນີ້ແຫຼະ. ບ້ານນີ້ສ່ວນຫຼາຍເປັນບ້ານໄມ້ນະ ບ້ານໄມ້ ສັງເກດໃນພາບໄດ້ແຫຼະນີ້. ເຂົາເຮັດຂຶ້ນມາໜ້າຈະຫຼາຍປີແລ້ວລະ ບາງເຮືອນບາງຫຼັງ. ໄປທີ່ເຊເດີພີ່ນ້ອງເດີ ຕອນນີ້ເກັບພາບບັນຍາກາດຕອນເຊົ້າໃນໝູ່ບ້ານແຫ່ງນີ້. ສັງເກດຝັ່ງພຸ້ນນະມີແສງແດດ ຝັ່ງສາລີຢູ່ນີ້ຍັງບໍ່ມີແດດເດ້. ນີ້ສັງເກດມາເຫັນບ່ອນເພິ່ນເຮັດອັນນີ້ນະ ເພິ່ນປູກຜັກຕອນເຊົ້າ. ຕົວນີ້ເຮືອເດ້ ສາລີເຄີຍຖ່າຍໃນຄລິບຫຼັງນະ ງານແຕ່ງນະ ເຈົ້າສາວເຈົ້າບ່າວກໍຈະພາກັນຂີ່ເຮືອລຳນີ້ລະ ເພື່ອຂ້າມໄປຝັ່ງພຸ້ນ ເພື່ອໄປທີ່ບ້ານເຈົ້າບ່າວ. ອີກຫຼາຍມື້ ສອງສາມມື້ຂ້າງໜ້າກໍຈະມີງານແຕ່ງໃນໝູ່ບ້ານແຫ່ງນີ້ພີ່ນ້ອງ ຜູ້ບ້ານທາງນັ້ນ. ເຮືອພວກນີ້ຈະຖືກການໃຊ້ງານໃນມື້ນັ້ນແຫຼະ ກໍຄືງານແຕ່ງ. ທັງໝົດນີ້ກໍຄືເຮືອ ເອີ້ນວ່າໂຍມ ຫຼືວ່າອາລູມິນຽມໝົດນີ້ ບົ່ງບອກໃນພາບຕອນນີ້. ນີ້ມາສະດຸດຕາ ເພິ່ນປູກຜັກໃນເຂດຕາຝັ່ງເຊນີ້ ນີ້ ປູກຜັກໄວ້ໃຊ້ໄວ້ກິນ. ສັງເກດນີ້ຈະມີສອງສາມບ່ອນນະ ຮອດພູ້. ບັນຍາກາດຕອນເຊົ້າພີ່ນ້ອງ ສວຍງາມຍາມເຢັນ. ຖ້າວ່າເປັນຊ່ວງເວລາເໝາະສົມ ກໍຈະເຫັນຜູ້ຄົນມາອາບມາໃສ່ນ້ຳໃນຈຸດນີ້ໄດ໋. ເປັນແຫຼ່ງນ້ຳໃສ ກໍຄືຢູ່ພຸ້ນນະ ເຂົາອາບຢູ່ພຸ້ນນະ ເຂົາອາບເຂົາໃສ່. ຫຼັກໆເລີຍຈະເຫັນຜູ້ຄົນມາອາບນີ້. ເຮືອພວກນີ້ເປັນເຮືອອາລູມິນຽມທັງໝົດ. ມັນຈະມີບາງລຳທີ່ມີໄມ້ປົນ ແຕ່ວ່າສ່ວນໜ້ອຍຈະໄດ້ເຫັນເດ້. ສ່ວນຫຼາຍເປັນເຮືອພວກອາລູມິນຽມພວກນີ້ນີ້ ມັນຈະມີເສດເຫຼັກແບບນີ້ກໍມີ ແຖວບ້ານນີ້ ສັງເກດພີ່ນ້ອງນີ້ ມັນຈະມີເສດເຫຼັກແບບນີ້ ເປັນລູກບົ້ມບໍ່ນີ້ ເອົາມາຫຍັງອັນນີ້ ບໍ່ ເພິ່ນເອົາມາແຕ່ໃສຕົວນີ້. ເອົາ ໄປນີ້ ຂາຍອອກໃຫ້ຫວຽດນີ້ ຖືວ່າເປັນຂອງໂປດຫວຽດເລີຍລະຕົວນີ້. ນີ້ແມ່ນໝົດນີ້ ຫຼາຍລຳ. ມັນຈະມີເຂົາສັນຈອນໄປຫາປາໃນພື້ນທີ່ນີ້ແຫຼະ ຫາປາຫາກິນຕ່າງໆ ຂອງກິນຂອງຢູ່ກໍໃສ່ເຮືອໄປໄຮ່ໄປສວນ ກໍໃຊ້ງານໃນເຮືອແບບນີ້ລະ. ດຽວເກັບພາບໃນໝູ່ບ້ານຕໍ່ເນື່ອງພີ່ນ້ອງ ອີກໜຶ່ງກິດຈະກຳໃນໝູ່ບ້ານແຫ່ງນີ້. ນີ້ ບັດນີ້ພື້ນທີ່ນີ້ນ້ຳບາດານເພິ່ນໃສ່ ອີກຈຸດໜຶ່ງພີ່ນ້ອງ ໝູ່ບ້ານທີສອງນີ້ ສາລີຢູ່ໃນບ້ານທີ່ບໍ່ຫ່າງກັນຫຼາຍຈາກຕົ້ນຄລິບ. ນ້ຳບາດານໜ້າຈະໃຊ້ງານຫຼາຍປີແລ້ວລະຕົວນີ້. ເພິ່ນຈະໃສ່ເອົາໄປກິນນະ ຕາມເບິ່ງນີ້ ໃສ່ກິນສ່ວນຫຼາຍ ບາງຄົນກິນດິບ ບາງຄົນກິນຕົ້ມ ປະປົນກັນໄປ. ນ້ຳໃສພີ່ນ້ອງ ນ້ຳອາບກໍຢູ່ເຊຕົ້ນຄລິບ ເມື່ອຊັອດຫຼັງນັ້ນລະ. ອໍ ບັດນີ້ເກັບພາບຕໍ່ເນື່ອງ. ໂອ້ຍ ກ້ອງຝັ່ງໝູ່ບ້ານກ່ອນນີ້ເດ ນີ້ ໂອ້ຍ ກ້ອງຝັ່ງໝູ່ບ້ານກ່ອນ. ແມ່ນຫຍັງເພິ່ນຕາກອັນນີ້? ຊີ້ນຫຍັງຕົວນີ້? ຊີ້ນເຕົ່າເຫຼືອ? ຊີ້ນຫຍັງອັນນີ້? ນີ້ເພິ່ນຕາກຊີ້ນພີ່ນ້ອງ ບໍ່ຮູ້ວ່າຊີ້ນຫຍັງ ຊີ້ນຄວາຍເພິ່ນວ່າ. ເອົາ ບັດນີ້ຊີ້ນຄວາຍ ຕາກຊີ້ນຄວາຍພຸ້ນ ຫຼາຍອັນເລີຍ. ອັນນີ້ກໍແມ່ນໝົດໃນຊີ້ນຄວາຍໝົດບໍ່? ຮະ ໃຫຍ່ແທ້ ຕອນໃຫຍ່ໆ. ໂອ້ ບໍ່ຈາ ຄືລະບໍ່ຈານີ້ ນະ. ເອີຍ ເດັກອ່ອນກໍໂມນະເອັດຕິບໍ່? ມາໃຫ້ຜູ້ສາວເຂົາເອົາເນາະ. ເອົາ ເໝັນໝົດແລ້ວເຮືອນຜູ້ສາວນີ້ ຍັງແຫ້ງແລ້ວນີ້ ຍັງແລ້ວເນາະ. ເອົາໄປກິນເລີຍບັດນີ້. ການດັງໄຟ ການເຕັງຢູ່ຄົວກິນຕ້ອງຜ່ານໄຟລັກສະນະແບບນີ້ເດ້ ວິຖີຊີວິດຊາວບ້ານພີ່ນ້ອງ ສາມາດພົບເຈີໃນເວລາທີ່ເພິ່ນຕົ້ມອາຫານ ແກງອາຫານຕ່າງໆນີ້. ຕົວນີ້ໜ້າຈະເປັນອາຫານກະດູກນະ ຕາມເບິ່ງ. ອີກສອງສາມສີ່ມື້ຂ້າງໜ້າ ເຮືອນຫຼັງນີ້ໜ້າຈະມີງານແຕ່ງນະພີ່ນ້ອງເດີ. ໜ້າຈະໄດ້ເກັບພາບເຈົ້າສາວໃນເຮືອນຫຼັງນີ້ເດ້. ມື້ນີ້ບໍ່ໄດ້ພໍ້ເພິ່ນ ເຈົ້າບ່າວນະຢູ່ທີ່ບ້ານລະຕຶບ ເຂດບ້ານສາລີ ແຕ່ວ່າເຈົ້າບ່າວຢູ່ເຮືອນຫຼັງນີ້ແຫຼະມື້ໜ້າ. ຖ້າວ່າມີງານແຕ່ງກໍຈະມີເຕັນ ມີເຄື່ອງສຽງມາລົງໃນເຂດນີ້ແຫຼະ ມື້ໜ້າເດີພີ່ນ້ອງເດີ. ເອົາ ຕົວນີ້ບໍ່ຮູ້ວ່າເພິ່ນຕົ້ມມາຫຍັງອາຫານແລ້ວນີ້ ຕອນເຊົ້ານີ້. ຕົ້ມຜັກພີ່ນ້ອງ ໃສ່ນ້ຳຢູ່ບໍ່ນີ້? ນ້ຳແບບນີ້ ໃສ່ນ້ຳເນາະ ຕົ້ມແລ້ວເອົາໄປກິນເດີ ຂັ້ນຕອນຕໍ່ໄປພີ່ນ້ອງ. ມາພໍ້ເພິ່ນໃນຈຸດນີ້ ການທຳອາຫານ ເພິ່ນຈະໄປເອົາລົງເຊໄດ້ໄປຮ່ອນຄຳອັນນີ້ ແຕ່ວ່າອັນນີ້ອາລູມີນຽມໂຕນີ້ເພິ່ນຈະໄປຮ່ອນໄດ້ນີ້ ພາສາຄືຊົນເຜົ່າເຂົາເອີ້ນວ່າໄປບາງ ບາງແຍງນັ້ນແຫຼະ ແຍງຄືຄຳແຫຼະ. ເອົາໄປຮ່ອນຄຳຢູ່ໃນເຊ ເອົາ ແມ່ເຖົ້າເດີ ລະວັງເດີ ເອົາ ປ້າ ບັດນີ້ພໍ້ເພິ່ນໃນຈຸດນີ້ ບ່ອນເຂົາຕຳປາ ຕຳຜາຕຳຊິນນີ້ ມີອຸປະກອນຫຍັງແດ່ ມີສຽມ ເພິ່ນຈະຂຸດດິນໃນຕາມເບິ່ງນີ້ແມ່ນໝົດນີ້. ເອົາໄປ ໂຊກໝານເດີແມ່ເຖົ້າເດີ ໄດ້ 10 ໂລຂຶ້ນໄປ. ບັນຍາກາດຈຸດນີ້ທຸກຄົນ ເອົາ ປະມານນີ້ທຸກຄົນ ຄລິບນີ້ຄືຊ່ວງ ເຈີກັນໃໝ່ຄລິບຕໍ່ໆໄປພີ່ນ້ອງ. ມື້ນີ້ເດີນທາງງານແຕ່ງເດີ ຖ້າລຸ້ນງານດອງ ຄລິບຕໍ່ໄປພີ່ນ້ອງ.